ຍ ແລ້ວແລ້ວ ອັນນີ້ພີ່ນ້ອງເອີຍເນາະ ຊົນຮົ່ມຊົນເງົາໄດ້ແລ້ວ. ໂອ້ ໄວອີ່ຫຼີເນາະ ຈວດຈາດລວດເລັວຂະໜາດ ພີ່ນ້ອງເອີຍເນາະ. ທາງທີມງານຊ່າງຫວຽດ ພີ່ນ້ອງເອີຍເນາະ. ເອົາ ມື້ນີ້ຄືຊິສຳເລັດເນາະພໍ່ເນາະ. ບໍ່ ມື້ມັນຈະເອົາອັນນ້ຳຕານມາທາງໜ້າ. ອັນນີ້ບໍ່? ກໍລືມ ກໍມັນລືມ ມັນລືມ. ອໍ ໂຕກັນ ອັນດາສາດເນາະ. ອັນນີ້ເພິ່ນກໍລວມນຳບໍ່ພໍ່? ອັນດາທວນນີ້ເພິ່ນກໍເຮັດບໍ່? ອັນອັດທວນນີ້ເພິ່ນບໍ່ໄດ້ອັດໃຫ້ບໍ່? ບໍ່. ອັນ 19 ລ້ານນີ້ບໍ່ໄດ້ອັດບໍ່? ບໍ່. ໂອ້ ອັນນີ້ຍັງຊື້ໃໝ່ຊື້ເອງເລີຍນີ້. ອໍ ເທົ່າກັບແລ້ວເບິດເທົ່ານີ້ເນາະ. ແມ່ນ. ໂອ້ ເບິດເທົ່ານີ້ມັນອອກ. ໂອ້ ຄູນ 2 ແມັດ 50 ພຸ້ນ ພີ່ນ້ອງເອີຍ. ໂອ້ ຍັງບໍ່ທັນໄດ້ເອົາອັນທໍ່ລົງເນາະ. ໂດຍ ອໍ ເພິ່ນຂຸດຢູ່ໝ່ອງໃດອ້າຍ ອັນທໍ່ມັນນີ້? ໂອ້ ເອີບ ເອີບ ພີ່ນ້ອງເອີຍເນາະ. ໂອ້ ເພິ່ນເອົາຕິດຕັ້ງໄວ້ເລີຍອັນນີ້ເນາະ. ເປັນແລ້ວເລີຍ. ໂອ້ ມີໄຟ. ໂທ້ ພີ່ນ້ອງເອີຍ ທາງກົມທາງຫຼວງເພິ່ນກຳລັງອັນວ່າ ເຮັດທາງໃໝ່ ພີ່ນ້ອງເອີຍເນາະ ລາດຢາງ ປູຢາງໃໝ່ເນາະ. ອໍ ດຳອຸ້ມທຸ່ມບາດນີ້ ພີ່ນ້ອງເອີຍເນາະ ງົດງາມ. ທາງເລກ 9 ເດີ ພີ່ນ້ອງເດີ. ໂອ້ໂຫ ໂອ້ ໜຽວເດີ ພີ່ນ້ອງເອີຍເນາະ ເປັນຢາງອັນ ຢາງມະຕອຍເດີ ພີ່ນ້ອງເດີ. ອໍ ໂທ້ ລາດຢາງມະຕອຍເນາະ. ນີ້ຄືຂັ້ນຕອນການເຮັດທາງ ພີ່ນ້ອງເອີຍເນາະ. ລົດກໍແລ່ນໄວໆເນາະ. ອ່ະເນາະ ຕັດພາບມາທາງພີ້ ບັດທີນີ້ ພີ່ນ້ອງເອີຍ ທາງບ່າວຈັນເນາະ ພາພີ່ພານ້ອງມາອັບເດດຄວາມຄືບໜ້າເນາະ ບ້ານນ້ອງແຕງຈິງ ພີ່ນ້ອງເອີຍ. ປາດໂທ້ ໂອ້ຍ ແລ້ວແລ້ວອັນນີ້ ພີ່ນ້ອງເອີຍເນາະ ຊົນຮົ່ມຊົນເງົາໄດ້ແລ້ວ. ໂອ້ ໄວອີ່ຫຼີເນາະ ຈວດຈາດລວດເລັວຂະໜາດ ພີ່ນ້ອງເອີຍເນາະ. ທາງທີມງານຊ່າງຫວຽດ ພີ່ນ້ອງເອີຍເນາະ ສາມຄົນເຮັດໄດ້ນີ້ເນາະ ສອງ ວ່າຊັ້ນເອີຍ ສອງຄົນເຮັດເນາະ ຍັງໄວຂະໜາດນີ້ເລີຍ ພີ່ນ້ອງເອີຍເນາະ. ປາດໂທ້ ລວດເລັວວ່ອງໄວເນາະ. ນີ້ ເພິ່ນຍັງຂາດແຕ່ອັດທວນ ພີ່ນ້ອງເອີຍເນາະ ມີແຕ່ອັດທວນມັນ ເອົາໄປຝາສະຫຼາອັດ ແລ້ວກະຕິດຂອບເນາະ ເພິ່ນເອີ້ນເນາະ ຕິດຂອບ ອັນວ່າ ເຕະຂອບ ອັນວ່າສັງກະສີເນາະ ຖືວ່າສຳເລັດແລ້ວ ເບຣກໄດ້ ພີ່ນ້ອງເອີຍເນາະ. ສຳລັບບ້ານເຮືອນຊານຂອງນ້ອງແຕງຈິງເພິ່ນເດີ ພີ່ນ້ອງເອີຍເນາະ. ໂອ້ ກົມທາງຫຼວງກຳລັງກຸກລຸກກຸກກວ່າຢູ່ ພີ່ນ້ອງເອີຍເນາະ. ໂທ້ເນາະ ຮົ່ມເງົາບາດນີ້ເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີເນາະ. ໂອ້ຍ ພາກັນມານັ່ງຊົນຮົ່ມຊົນເງົາບາດນີ້ເນາະ. ໂອ້ ໄດ້ເບິ່ງນະ ໄດ້ເບິ່ງຮົ່ມເບິ່ງເງົາຍ້ອນຜູ້ໃຫຍ່ໃຈດີນີ້ແຫຼະ. ໂອ້ຍ ເນາະ. ນັ່ງຢູ່ແຈຫັ້ນຕະຫຼອດແລ້ວເຈົ້າເຮັດ. ໂອ້ຍ ພີ່ນ້ອງເອີຍເນາະ ຄັກແຫຼະອັນນີ້ເນາະ ຊົນຟ້າຊົນຝົນ ພີ່ນ້ອງເອີຍ ແດດລົມ. ໂອ້ຍ ຊ່ຳນີ້ກໍ ໂອ້ຍ ເນາະ ພໍໃຈແລ້ວ. ເອົ້າ ອັນຊ່າງໄປໃສພໍ່ນີ້? ຊ່າງເພິ່ນໄປຊື້ອັນແນວກັນອັນລົມ ໄປຝົນສາດເຮືອນຫັ້ນນະ. ອໍ ອັນນີ້ບໍ່? ເອີ ໄປຊື້ອັນແບບຫາງລິນນັ້ນແຫຼະ ແບບຫາງລິນທາງໜ້າ. ອໍ ເຮັດພັບ. ພີ່ນ້ອງເອີຍເນາະ ເພິ່ນຍັງໄປ ພໍລາວແຖມ ລາວລືມໄລ່ ເລີດເບື້ອງນັ້ນນະ. ຮະ? ເຮັດລົງນັ້ນນະ. ເອີ ຕົວນັ້ນຍັງເວົ້າໃໝ່ ຕົວນັ້ນຍັງບໍ່ເວົ້າ. ຕົວທາງໜ້ານີ້ລາວ ທາງໜ້ານີ້ລາວນ້ອຍ. ພໍແລ້ວກໍຊື້ຄືກັນ ລຸງໂຮມຊື້ຄືກັນນະ ຊື້ຕື່ມ 12 ແຜ່ນພຸ້ນນະ. ໂອ້ ເອີ ແລ້ວລາວຊ່ອຍແຮງງານ ລາວບໍ່ໄດ້ໄລ່ແຮງງານຕື່ມ ລາວໄລ່ແຕ່ໄມ້ຫັ້ນ. ເອີ ແຮງງານລາວບໍ່ໄລ່ ລາວກະເດີນຊ່ອຍ ລາວໄລ່ຜິດແລ້ວ. ວ່າຊິອັນຊື້ M100 ມາຝາກເພິ່ນເດີພໍ່ເດີ ເອົາໄວ້ກິນເອງກໍໄດ້. ເອົາ ພີ່ນ້ອງເອີຍ ຈັກໜ້ອຍເພິ່ນມາໃຫ້ເພິ່ນກິນນຳ. ອໍ ໂດຍ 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 ເນາະ. ຂອບໃຈ ຂອບໃຈ. ເຮີ້ຍ ເຈົ້ານ້ອງອັນແຕ່ງຈິງຍັງບໍ່ເລີກຮຽນບໍ່? ເລີກແລ້ວ. ອໍ ໂດຍ ໂດຍ ເອີຍເນາະ ເອົາລູກເອົາເຕົ້າມານັ່ງຫຼິ້ນຢູ່ພີ້ບາດນີ້ເນາະ. ໂອ້ຍ ເອີ ກິນເຂົ້າກິນນ້ຳ ປູສາດກິນຢູ່ພີ້ ພີ່ນ້ອງເອີຍ. ຊາດນີ້ມີແຕ່ອວຍພອນໃຫ້ເພິ່ນໝັ້ນຍືນນັ້ນແຫຼະ. ເອີ ຈ່ອຍຍັງເພິ່ນບໍ່ໄດ້. ເປັນຫວັດ. ເອີ ເປັນຫວັດ ຄໍແຫບ ພີ່ນ້ອງ. ໂອ້ ຊື້ແລ້ວບໍ່? ຊື້ຢາແລ້ວບໍ່? ເອີ ສຽງບໍ່ມີບາດນີ້. ໂອ້ຍ ພີ່ນ້ອງເອີຍເນາະ ເຮັດຈັ່ງໃດ? ມີແຕ່ລຸ້ນເບິ່ງບາດນີ້ເນາະ ບາດຝົນຕົກເນາະ. ໂອ້ ມັນຊິຮົ່ວບໍ່? ບໍ່ຮົ່ວດອກ. ເອີ ເບິ່ງເພິ່ນເຮັດຄັກຢູ່. ເອີ ບໍ່ມີບ່ອນປ່ອງເລີຍ ເຫັນບໍ່? ເອີ ບໍ່ມີບ່ອນຊ່ອຍເລີຍ ເຈົ້າ. ມີແຕ່ລຸ້ນເບິ່ງຫັ້ນແຫຼະ. ຕົ້ນໄມ້ບັກໃຫຍ່ກໍຍັງຊ່ອນ. ເຮືອນນັ້ນວ່າຈັນກະຮົ່ວເນາະ ຊ່າງຫວຽດນີ້ແຫຼະ ເພິ່ນເຮັດກະມີຮົ່ວຢູ່. ເອີ ຄູ່ຫຼັງພີ່ນ້ອງເອີຍ ບ້ານເຮົາເຮັດຫຼັງຄານີ້ຢາກຮົ່ວຢູ່ເນາະ ເປັນຮູໜຶ່ງກໍສອງຮູ. ໂອ້ ເຢັນຈ້ອຍໆ ບາດນີ້. ອັນນີ້ກໍຕົ້ນໝາກມ່ວງເນາະ ໝາກມ່ວງອັນ ໝາກມ່ວງໄຂ່ພີ່ນ້ອງເອີຍ. ໝາກມ່ວງໄຂ່ ນີ້ໝາກມ່ວງຊອ. ເອີ ກຳລັງເປັນເນາະ ກາຍໄປກາຍມາ ເຮືອນຫຼັງນີ້ກໍເຫັນແຕ່ເຫິງແລ້ວ. ເຮືອນຕູ້ພໍ່ນີ້ ເຫັນແຕ່ເສົາຫຼາຍປີແລ້ວເນາະ ເຫັນຂາຍໄກ່ຢູ່ນີ້ພີ່ນ້ອງເອີຍ. ອັນນີ້ກໍເພິ່ນບໍ່ໄດ້ຊ່ອຍ ກໍຂຶ້ນປະມານວ່າຊິໄດ້. ເຮົາຊິກິນຍັງບໍ່ລອດແລ້ວ. ເອີ ເນາະ ດຽວລອງມາ ລູກເພິ່ນຫຼາຍຄົນກິນເນາະ ພີ່ນ້ອງເອີຍ. ນີ້ມາເພິ່ນຊ່ອຍ ໂອ້ຍ ສາທຸແລ້ວ. ເອີ ນັ້ນແຫຼະ ເອົາ ພີ່ນ້ອງເນາະ ດີອົກດີໃຈນຳພີ່ນ້ອງເອີຍເນາະ ໄດ້ງາມແລ້ວບາດນີ້. ໂອ້ ທາງນ້ອງແຕ່ງຈິງເພິ່ນກໍເຂົ້າໂຮງຮຽນມື້ນີ້ພີ່ນ້ອງເອີຍເນາະ. ເພິ່ນຊ່ວຍໄດ້ສ່ຳໃດກໍສາທຸ. ເອີ ມາພີ້ ມາພີ້ ອີຫຼ້າ ມາພີ້. ຮ້ອນຊ້ຳເນາະ. ເອີ ໄກ່ຜູ້ໃດສັ່ງບໍ່ພີ່? ໃຜຢາກໄດ້ໄກ່? ບໍ່ຍາວຫວາ? ຄົວ ລາວຄົວໃຫ້ພ້ອມບໍ່? ສະບາຍດີ. ເອີ ມານັ່ງ ມານັ່ງ ມານັ່ງກ່ອນ. ໂອ້ ໄດ້ໝ່ອງນັ່ງຄັກແລ້ວບາດນີ້ເນາະ. ໄດ້ໝ່ອງນັ່ງເຢັນແລ້ວບາດນີ້ພີ່ນ້ອງເອີຍ. ເອີ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ເອີ ບໍ່ມີສຽງ ສຽງແຫບ. ຫາກະມາບໍ່? ເອີ ກັບມາ. ຮຽນວິຊາຫຍັງມື້ນີ້? ຮຽນວິຊາຫຍັງ? ພາສາລາວ. ພາສາລາວ. ຮອດບົດທີເທົ່າໃດແລ້ວ? ບົດທີ 21. 21 ແລ້ວ. ຈື່ຫົວຂໍ້ໄດ້ບໍ່? ເປັນຫົວຂໍ້ຫຍັງມື້ນີ້? 21. ເອົາເລີຍ ເອົາ ຍັບ ອາກາດຫາຍໃຈ. ອາກາດຫາຍໃຈ. ບໍ່ແມ່ນ ພາສາລາວນີ້ບໍ່ແມ່ນນະ. ພາສາລາວ ທີ່ວ່າຊື່ອອກມາບໍ່ໄດ້. ເອົາເຜົາຖອກ ທີ 21 ເນາະ ມື້ນີ້ເນາະ. ເອີ ເພິ່ນເອົາເຜົາຖອກທີ່ແມ່ນບໍ່ເຫັນບໍ່? ໂອ້ ອັນມັນສູງຂຶ້ນ ສູງຂຶ້ນ ແລ້ວເອົາດິນຕະຫຼອດເລີຍ. ຕັດຊັ້ນເລີຍນີ້ ມາແລ້ວກໍຖອກອີກໄດ໋ນີ້ເນາະ. ຈະເອົາເທທາງອີກໄດ໋ນີ້ພີ່ນ້ອງ ເພາະວ່າທາງສູງກວ່າບ້ານບາດນີ້. ຫົນທາງກໍງາມບາດນີ້ເນາະ. ເຮືອນກໍງາມ. ເອີ ໂອ້ ເອີ ໄດ້ເຮືອນ ໄດ້ເຮືອນໃກ້ທາງຢາງພີ່ນ້ອງເອີຍເນາະ. ທາງກໍງາມນີ້ ທາງຜູ້ບ່າວເພິ່ນກຳລັງເຮັດຢູ່ພີ່ນ້ອງເອີຍເນາະ. ໂອ້ ແກ່ກັນແບບນີ້ເລີຍນີ້ເນາະ. ໂອ້ ຮ້ອນເດ້ພີ່ນ້ອງ ຮ້ອນເດີເນາະ ຮ້ອນ. ໂອ້ ຮ້ອນ ເພິ່ນເຜົາ ເພິ່ນນັ້ນນະ ອົບເນາະ ອົບເອົາຢາງມາຕ່ອຍ ລາດຢາງນີ້ນະ ເພິ່ນເອີ້ນທາງລາດຢາງເດີພີ່ນ້ອງເດີເນາະ. ກຳລັງບູລະນະເຮັດທາງຢູ່ບ້ານເຮົາກໍໄດ້ເນາະ ຢູ່ຝັ່ງລາວເນາະ ຂຶ້ນຊາຍແດນຫວຽດນາມ. ໂອ້ ພີ່ນ້ອງເອີຍເນາະ ອັນນີ້ກໍພະແນກຢຽບ ຢຽບ ອັນນີ້ພີ່ນ້ອງເອີຍ ຢຽບເນາະ ເພື່ອຄວາມກ້ຽງ ຄວາມນຽບເນາະ. ໃສ ອັນລະ ກິນເຂົ້າກິນນ້ຳແລ້ວລູກ? ກິນແລ້ວເນາະ. ໄປຖາມແລ້ວລູກ. ບໍ່ ຍັງຢູ່. ຫາແນວກິນແມ່ເນາະ. ເຮັດໃສ່ເຂົ້ານ້ອງອັນ ໃຈລົງໃຈດີໄດ້ມາເບິດບໍ່? ເບິດແລ້ວເນາະ. ໄປອີກບໍ່ມື້ແລງ? ໄປຮຽນອີກບໍ່? ນຶກວ່າຊິພາໄປສອນ ມີແຕ່ປ້າລຸງເວົ້າວ່າໄປສອນເລີຍ ຫາກບໍ່ເຫັນໄດ້ປາຈັກເທື່ອເນາະ. ອ້າວ ນ້ຳຫ້ວຍມັນໄດ້ກວ່ານ້ຳເຊເດ້. ເອີຍ ນ້ຳຫ້ວຍປາມັນຫຼາຍໂພດ. ນ້ຳເຊນ້ຳມັນກວ້າງໂພດເນາະ ນ້ຳມັນຫຼາຍໂພດແລ້ວມັນບໍ່ໄດ້ເນາະ ຕ້ອງສອນນ້ຳຫ້ວຍເອົາເນາະ. ເຫັນປ້າລຸງເພິ່ນວ່າ ໂອ້ຍ ພາກັນໄປຮຽນສອນເລີຍ ບໍ່ເຫັນໄດ້ຈັກເທື່ອເນາະ ໄດ້ແຕ່ໄປສອນຊື່ໆ ໄດ້ແຕ່ຜັກແຕ່ໝີ່ເນາະ. ໂອ້ຍ ພີ່ນ້ອງເອີຍ ເອົາ ມື້ນີ້ຄືຊິສຳເລັດເນາະພໍ່ເນາະ. ບໍ່ ມືມັນຈະເອົາອັນນ້ຳຕານມາທາງໜ້າ ອັນນີ້ບໍ່? ກະລື່ນ ກະມັນລື່ນ ມັນລື່ນ. ໂຕກັນ ອັນດາສາດເນາະ ອັນນີ້ເພິ່ນກະລວມນຳບໍ່ພໍ່? ອັນດາທວນນີ້ເພິ່ນກະເຮັດບໍ່? ອັນນີ້ ເຫັນອັນອັດທວນນີ້ເພິ່ນບໍ່ໄດ້ອັດໃຫ້ບໍ່? ບໍ່. ອັນ 19 ລ້ານນີ້ບໍ່ໄດ້ອັດບໍ່? ບໍ່. ໂອ້ ອັນນີ້ຍັງຊື້ໃໝ່ ຊື້ເອງນີ້. ເທົ່າກັບແລ້ວເບິດເທົ່ານີ້ເນາະ. ແມ່ນ. ໂອ້ ເບິດເທົ່ານີ້ມັນອ້ອມແບບແປ້ນລົມຊື່ນີ້. ໂຕນັ້ນມັນບໍ່ໄດ້ອັດໃຫ້ ຂ້ອຍຄິດວ່າມັນອັດໃຫ້ໂຕນັ້ນ. ອໍ ມັນບໍ່ມີອັນນະ ແຈ້ງ ເພາະນຶກວ່າອັນນີ້ນຳບໍ່ໄດ້ແມ່ນບໍ່ຊັ້ນເນາະ. ຕ້ອງ ຄວາມຈິງມັນກໍຕ້ອງລວມທວນນຳເນາະ ອັດທວນ ອັດລະບຽບເບິດຫັ້ນແຫຼ້ວ ວ່າຊັ້ນຊະ. ອັນນີ້ມັນວ່າ ຄັນອັດອັນນີ້ໃໝ່ ເອົາອອກໝົດ ໝົດ 10 ລ້ານ. ໂອ້ຍ ເຂົາເຈົ້າເອົາໄດ້ໝົດ 10 ລ້ານ ມັນມີ ຄັນມີເງິນກໍເຮືອນຍັງໄດ້ລື່ນເນາະ. ອໍ ອັນໃດຊ່ຳນີ້ເນາະ ພີ່ນ້ອງເນາະ. ອັນນີ້ກໍບໍ່ຮູ້ກັບອັນນ່າລຸງເພິ່ນເດີ ພີ່ນ້ອງເນາະ. ລຸງເພິ່ນໂອ້ລົມເອງເນາະ. ເພິ່ນກໍໜ້າຊິບອກຕັ້ງແຕ່ແລກແລ້ວ ບໍ່ຈັກລະ ກໍບໍ່ຮູ້ຄືກັນເນາະ. ເພິ່ນບໍ່ເຂົ້າໃຈ ບອກມັນວຽນກັບເຮົາ ເວົ້າຄັກເລີຍເດ້. ເອົາໝົດ ເອົາໝົດເດ້. ມັນວ່າຈະໄດ້ຊ່ຳນີ້ ອອກເປັນລົມ ມັນເວົ້າແນວນັ້ນ. ເພາະວ່າອອກໝົດ ແຕ່ວ່າ ໂອ້ຍ ມັນວ່າອອກໝົດພໍ ອັນນີ້ແລ້ວໃຫ້ລຸງເຮີມຊື້ຕື່ມ 12 ແຜ່ນໃນມື້ນັ້ນ. ອໍ ມັນຊິຍິງຊອຍແລ້ວລະ. ມັນບໍ່ພໍເນາະ. 12 ເປັນ ມັນເຫຼືອຢູ່ນີ້ເດ້ ມັນຊິຍິງທາງໜ້າໃຫ້. ທາງຂ້າງນີ້ຂໍມີເງິນກ່ອນ ຈະເຮັດໃໝ່. ໄປເດີນມັນຊອຍ ຊົງຊິຮ້ອນແທ້ ເສື້ອກໍໄດ້ພີ່ນ້ອງເນາະ. ເສື້ອ ກະເຕົາເລີຍເນາະ ກະເຕົາເລີຍແບບນີ້. ໂອ້ ເພິ່ນບໍ່ໄດ້ອັດອັນນີ້ໃຫ້ເດ້ພີ່ນ້ອງເອີຍເນາະ. ຄິດວ່າອັດທົ່ງອັດທວນໃຫ້ຄັກແນ່ເນາະ ບໍ່ໄດ້ມີວ່າຊັ້ນເນາະ. ໃນງົບບັນດາຄ່າສ້າງ 19 ລ້ານນີ້ບໍ່ໄດ້ມີອັດທວນເນາະ. ເພາະວ່າອັດທວນມັນກໍຕ້ອງຊື້ໄມ້ຝາເຊີລາເນາະ ຫຼາຍຕັບເຕີບເດ້ພີ່ນ້ອງເອີຍເນາະ. ລະດັບອັນຮອດໄປຈັກອັນ 10 ແຜ່ນ ແຜ່ນໜຶ່ງຈັກຕັບ? ແຜ່ນໜຶ່ງອັນຫ້າຕັບ ອັນຕັບໜຶ່ງມີຫ້າແຜ່ນເນາະ. 12 ຕັບ ມັນກໍ 60. ໂອ້ຍ ກໍຄືຊິບໍ່ຮອດດອກ 60 ພີ່ນ້ອງເອີຍເນາະ ຕາມທີ່ເຄີຍເບິ່ງ. ຊິປະມານນັ້ນນະ ໂອ້ ຫຼາຍຢູ່ ມັນສູງເນາະ ທາງນັ້ນເນາະ. ໂອ້ ໂດຍ ພີ່ນ້ອງເອີຍເນາະ. ເອົ້າ ກໍຖືວ່າບໍ່ໄດ້ມີໂຕອັດທວນເດີພີ່ນ້ອງເນາະ ໄດ້ແຕ່ສັງກະສີຄອບໄວ້ຊື່ໆເນາະ. ປາໂທ້ເນາະ ແພງໄດ໋ຊະນີ້ພີ່ນ້ອງເອີຍ. ສ່ຳນີ້ຊື່ໆກໍເບິດ ອັນວ່າເກືອບ 40 ປາຍລ້ານແຫຼະເນາະ ທັງເຫຼັກ ທັງອຸປະກອນ ທັງຄ່າຊ່າງນີ້ພີ່ນ້ອງເອີຍເນາະ. ໂອ້ ຖືວ່າໜັກຢູ່ ໜັກຢູ່ເນາະ ໜັກ ໜັກ ໜັກ. ເອົ້າ ໂອເຄ ຈັ່ງຊັ້ນລະບ່າວໄປເບິ່ງອັນຫ້ອງນ້ຳກ່ອນເດີ. ໂດຍ ແລ້ວລະບໍ່ຫ້ອງນ້ຳລາວ ພີ່ນ້ອງເອີຍເນາະ. ໂດຍ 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 ເອົາ ສະບາຍດີເດີຊະເດີເນາະ ຍິນດີໃຈນຳເດີ. ໄດ້ຮົ່ມເລີຍເດ້ບາດນີ້ພີ່ນ້ອງເອີຍເນາະ. ໄປເນາະ ໄປເບິ່ງທາງພຸ້ນຕື່ມພີ່ນ້ອງເອີຍເນາະ ເພິ່ນເຮັດຫ້ອງນ້ຳກັນຢູ່ທາງນັ້ນ. ປາໂທ້ ອໍ ໂທ້ ອາຍຖ້ວນໆ ພີ່ນ້ອງເອີຍເນາະ ອາຍຮ້ອນ ເພິ່ນຢຽບອັດລົງໄປ. ອໍ ໂທ້ ມັນຊິບໍ່ໄໝ້ເກີບບໍ່ນີ້ເນາະ? ໄດ້ຢູ່ເນາະ. ອໍ ໂທ້ ປະຕິບັດການນີ້ເດ້ນີ້ພີ່ນ້ອງເອີຍເນາະ ຄລຸກກຸກກວ່າຢູ່. ໂອ້ ໂຫ ທາງບ່າວຊຽງເພິ່ນກໍໄດ້ພີ່ນ້ອງເອີຍເນາະ ມາອັນອັບເດດອັນສາວສີດອກແຄອີກບໍ່? ຄືເກົ່າ. ອໍ ເພິ່ນເຮັດໄປຈັ່ງໃດ? ໂອ້ ຢູ່ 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 ຢູ່ບໍ່? ໂອ້ຍ ພີ່ນ້ອງເອີຍ ຊິເຂົ້າເບິ່ງຄືກັນວ່າຊັ້ນກໍໄດ້ ໂດຍ ເນາະ. ລົງຄລິບໄປວານນີ້ວ່າ ມີແຕ່ວ່າຄືເມຍຂ້ອຍ. ນັ້ນ ເຫັນບໍ່? ຄືຢູ່ ຄືຢູ່. ເອີ ເວລາລາວຍິ້ມ ລາວຍິ້ມ ແຂ້ວລາວ ແຂ້ວ ແຂ້ວຮອຍຍິ້ມນະ ຮອຍຍິ້ມແບບດຽວ. ດຽວຊິເອົາຮູບອັນແມ່ນ້ອງເຊີໄປໃຫ້ລາວເບິ່ງມື້ນີ້. ໂດຍ ໂດຍ ຄືຢູ່ວ່າແມ່ນຄືເຈົ້າຢູ່ບໍ່ຊິ ເນາະ. ໂດຍ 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 ເອົາ ໂອເຄ ໄປພີ່ນ້ອງເອີຍເນາະ. ໂອ້ຍ ເຂົ້າໄປເບິ່ງກັນ ຫ້ອງນ້ຳກ່ອນ. ໂອ້ ລົດກໍໄວອີ່ຫຼີນີ້ ລະວັງເດີເນາະ. ມາພໍ້ຊ່ວງອັນວ່າຕອນທ່ຽງໆ ແດດຮ້ອນໆ ມື້ນີ້. ອໍ ໃສລະພີ່ນ້ອງເອີຍ ທີ່ທາງນີ້ເນາະ. ໂອ້ ອັນນີ້ຄືຫ້ອງນ້ຳນ້ອງລ້ຽງເນາະ ນ້ອງກອງມີ ພີ່ນ້ອງເອີຍ ເພິ່ນກຳລັງອັນລົງມືເຮັດກັນຢູ່ພີ່ນ້ອງເອີຍເນາະ. ຂະໜາດອັນວ່າ 2 ແມັດ 50 ບໍ່ ຄູນ 2 ແມັດ 50 ບໍ່ ພີ່ນ້ອງເອີຍ. ໂອ້ ຍັງບໍ່ທັນໄດ້ເອົາອັນທໍ່ລົງເນາະ. ອໍ ເພິ່ນຂຸດຢູ່ໝ່ອງໃດອ້າຍ ອັນທໍ່ມັນນີ້? ໂອ້ ຂຸດຢູ່ທາງຫຼັງພີ້. ໂອ້ ໂທ້ ຢູ່ ເພິ່ນຊິກິ້ງລົງພຸ້ນອີກກໍບໍ່ແມ່ນງ່າຍນີ້ເນາະ ເພິ່ນຊິກິ້ງລົງໄປຮອດ. ໂອ້ ໂທ້ ຈັກທ່ອນເພິ່ນຊື້ມາອ້າຍ? ສີ່ ສີ່ທ່ອນ. ຈັກມື້ໄດ້ເຮັດນີ້? ສະບາຍດີເດີຊ່າງ. ສາມມື້ນີ້ ສາມມື້ນີ້ແຫຼະ. ໂອ້ ເອີບ ເອີບ ພີ່ນ້ອງເອີຍເນາະ. ໂອ້ ເພິ່ນເອົາຕິດຕັ້ງໄວ້ເລີຍອັນນີ້ເນາະ. ເປັນແລ້ວເລີຍ. ໂອ້ ມີໄຟ. ໂອ້ ຍາກເນາະອ້າຍເນາະ ລຳບາກ ເພາະວ່າໄຟບໍ່ມີນີ້ເຮັດຫຍັງກໍຍາກ. ຊິຫັກເຫຼັກຫັກດາກໍຍາກເນາະ. ເຮັດແລ້ວແກ້ໄຂ ຊ່າງແກ້ໄຂວ່າຊັ້ນຊະ ພີ່ນ້ອງເອີຍ. ທີມຊ່າງເພິ່ນກໍໄດ້. ລາວເຮັດຢູ່ໃກ້ນ້ຳ ພີ່ນ້ອງເອີຍເນາະ ເພາະວ່ານ້ຳມີຕະຫຼອດ ເປັ່ງເຂົ້າໄປນີ້ ໃກ້ໆນີ້ເນາະ. ຖືວ່າ ໂອ້ ງາມແລ້ວພີ່ນ້ອງເອີຍ ຄັກແລ້ວ ຫ້ອງນ້ຳລາວນີ້ ສາມມື້ສີ່ມື້ໄດ້ອັນປະມານນີ້ວ່າຊັ້ນ ພີ່ນ້ອງເອີຍເນາະ. ກະລຸ້ນເບິ່ງເນາະ ຫ້ອງນ້ຳນ້ອງກອງມີ ພີ່ນ້ອງເອີຍເນາະ. ໂທ້ ນີ້ແຮ່ຊາຍເນາະ. ເສຍຢ່າງດຽວເດີພີ່ນ້ອງເດີເນາະ ໝູ່ບ້ານນີ້ບໍ່ມີໄຟ ໄຟຍາກ ໄຟ ໄຟບໍ່ມີເນາະ. ການເຂົ້າໄຟນີ້ກໍຊິບໍ່ແພງປານໃດ ເພາະວ່າລະດັບອັນນ່າ 6 ລ້ານ ຫຼື 8 ລ້ານເນາະ. ແຕ່ວ່າເລື່ອງຂອງເລື່ອງນີ້ ມັນບໍ່ມີໝໍ້ແປງໄຟ ທີນີ້ກໍເລີຍໜັກແລ້ວບັດນີ້ພີ່ນ້ອງເອີຍເນາະ. ມັນຊິຊື້ໝໍ້ປົງໝໍ້ແປງກະຍາກວ່າຊັ້ນຊະເນາະ ມັນແພງ ລະດັບເກືອບເປັນແສນພຸ້ນແຫຼະພີ່ນ້ອງເອີຍເນາະ ໝໍ້ແປງໄຟນີ້. ເອີຍ ຈັ່ງໃດລະບາດນີ້? ອ່ະ ສະເນາະພີ່ນ້ອງ ທາງບ່າວຈັນກະອັບເດດການເປັນຢູ່ຂອງນ້ອງໆເພິ່ນ ໃຫ້ພໍ່ແມ່ພີ່ນ້ອງເບິ່ງຊົມສ່ຳນີ້ກ່ອນເນາະ. ນ້ອງກອງມີກະມີອັນວ່າຫ້ອງນ້ຳເນາະ ນ້ອງລ້ຽງກະມີຫ້ອງນ້ຳແລ້ວ. ເອີຍເນາະ ຮ້ອນໆ ພີ່ນ້ອງເອີຍ ມື້ນີ້. ເນາະ ສີເປືອກມັງຄຸດມາແລ້ວພີ່ນ້ອງເອີຍ ທາງນີ້. ສະບາຍດີ. ຊິໄດ້ຫ້ອງນ້ຳອາບແລ້ວເນາະ. ຈັກມື້ໄດ້ຊ່າງເພິ່ນເຮັດນີ້? ສີ່ມື້ ຫ້າມື້. ມັນຊ້າເນາະ. ມື້ວານນີ້ບໍ່ໄດ້ມາ. ມັນບໍ່ມີໄຟແດ່ລາວວ່າ ເຮັດຍາກລາວວ່າ ບໍ່ມີໄຟ. ສຽງລາວຄືປ່ຽນ. ຄໍແຫບ ບໍ່ສະບາຍ. ບໍ່ສະບາຍ. ໄປໂຮງຮຽນຢູ່ບໍ່ມື້ນີ້? ໄປ ຫາກໍເມືອ ບໍ່ໄດ້ກິນເຂົ້າຫຍັງ. ຍັງບໍ່ໄດ້ກິນເຂົ້າຢູ່. ມີ ກິນເຂົ້າເຊົ້ານີ້. ສະເພາະແທ້ຈຶ່ງຫຸ່ນດີ ຫຸ່ນງາມ ຫຸ່ນດີ ເນາະ. ມີແນວກິນ. ອ້າຍ ໄປເອົາໝີ່ນຳລາວວ່າວມາຕົ້ມບໍ່? ໄປພີ່ນ້ອງເອີຍ. ໂອ້ຍ ໃຈດີເນາະ. ໂອ້ຍ ກໍຍັງຢູ່ໃນຫ້ອງແຕ່ວ່າ ອັນນີ້ບໍ່? ປີກໄກ່. ເປັນຫຍັງຄືໃສ່? ເອົາໃສ່ຊື່ໆນີ້ແຫຼະ ມັນງາມ. ພີ່ນ້ອງເອີຍເນາະ ບໍ່ມີແນວອັນມາຕ້ອນນ້ອງເພິ່ນ. ລົດບ່າວບຸນທະວັນນີ້ນະວ່າ. ລົດບ່າວບຸນ ແຕ່ວ່າຈັນຂີ່. ອຶບ ອຶບ ເນາະ. ນີ້ພີ່ນ້ອງເອີຍ ເອົາເມືອຕົ້ມສູ່ກັນກິນເດີ ພໍ່ຕູ້ແມ່ຕູ້ເດີ. ບໍ່ມີຫຍັງມາຕ້ອນ. ໃຈເດີ ບ່າວຈັນຄົນຫຼໍ່ ທັງຫຼໍ່ທັງໃຈດີ. ເອີຍ ເວົ້າໄປເລື້ອຍໆ. ອ້າວ ກໍຫຼໍ່ເນາະ. ຮູ້ແລ້ວອາຍຸນະບ່າວແທ້ 36 ປີ. 35. ເກີດປີຊໍ ຮະ? 35. 35 ບໍ່? ຄືສ່ຳກັນກັບບ່າວບຸນ. ບ່າວບຸນລາວວ່າເກີດປີ 1991 ເດ້ ລະບ່າວ 92. 92 ກະ 34. ຮະ? 34 ລະບ່າວ. ໂອ້ ເດີ 34 ເດີ 36. ເປັນນ້ອງບ່າວບຸນ. ອ້າຍເນາະ. ເປັນນ້ອງບ່າວບຸນປີໜຶ່ງ. ເຂົາຄືເອີ້ນລຸງວ່າ ລຸງຈັນ. ອ້າວ ຂ້ອຍເປັນອ້າຍເມຍລາວ. ອ້າຍເມຍໃຜ? ເມຍບ່າວບຸນ. ເມຍບ່າວບຸນ. ເມຍບ່າວບຸນເປັນນ້ອງຂ້ອຍ. ນ້ອງເຂີຍ. ປ້າ ຄິດດີ. ລາວກໍເອີ້ນຂ້ອຍລຸງ. ລຸງເນາະ. ໂອເຄຊະນ້ອງເນາະ ດີໃຈນຳເດີ ຊິໄດ້ຫ້ອງນ້ຳໃຊ້ເດີເນາະ. ເອົາ ພີ່ນ້ອງເອີຍເນາະ ກະລຸ້ນເບິ່ງວ່ານ້ອງໆເພິ່ນຊິມີຜູ້ໃດໄດ້ຫຍັງແດ່ຂັ້ນຕໍ່ໄປເນາະ. ອັນນີ້ກະນ້ອງເຕັງຈິງເພິ່ນກະໄດ້ຫຼັງຄາບ້ານ ພີ່ນ້ອງເອີຍເນາະ. ໄດ້ແຕ່ຫຼັງຄາ ພໍໄດ້ຊົນຮົ່ມເນາະ. ສ່ວນຊິອັນໃດເຮັດຕໍ່ເຕີມອີ່ຫຍັງໄປກະ ໂອ້ ຍັງອີກຫຼາຍພີ່ນ້ອງເອີຍເນາະ ໃຊ້ງົບຫຼາຍມະຫາສານຢູ່ເນາະ ເພື່ອຊິໄດ້ເຮືອນຫຼັງໜຶ່ງ. ໂອ້ຍ ເປັນຈັ່ງໃດຂີ່ລົດ ໄດ້ຂີ່ ໄດ້ຂີ່ມ່ວນຄືເກົ່າຕິລົດເຈົ້າເນາະ? ແຕ່ໝົດນ້ຳມັນ ຂໍນ້ຳມັນນຳພໍ່. ນ້ຳມັນບໍ່ມີ? ໂດຍ ຂໍນ້ຳມັນພໍ່. ພີ່ນ້ອງເອີຍເນາະ ໄປໂຮງຮຽນໄດ້. ເອົາ ອົດອອມເອົາເນາະ. ຄ່ອຍໄປຄ່ອຍມາແລ້ວ ລົດຫຼາຍຊ້ຳແດ່ເນາະ. ທາງງາມເນາະບ້ານເຈົ້າເນາະ. ຮະ? ທາງງາມບາດນີ້. ບ້ານລະບ່າວ. ບ້ານລະບ່າວນະ ໂອ້ຍ ທາງປຶບປັບ ປຶບປັບ ປຶບປັບ. ເຫັນຢູ່ ເມຍລະບ່າວຖ່າຍຄລິບ. ເນາະ ຍາກທາງ. ເມຍລະບ່າວງາມ. ຮະ? ເມຍລະບ່າວງາມ. ງາມບໍ່? ມີແຕ່ຄົນຍ້ອງວ່າງາມ. ເອົ້າ ເຫັນວ່າລະບ່າວວ່າຄືແມ່ນ້ອງເຊີ ເທົ່າລະ. ບໍ່ຄືຈັກໜ້ອຍ ເມຍລະບ່າວງາມນະ. ເນາະ ມີແຕ່ FC ເພິ່ນ ປ້າລຸງເພິ່ນດອກເວົ້າວ່າ ຄືແມ່ນ້ອງເຊີ ເພິ່ນວ່າ ພີ່ນ້ອງເອີຍ. ແມ່ນ້ອງເຊີດັງໂດ່ງເດ້. ເອົ້າ ຢາກຄ້າຍໆຢູ່ ເວລານ້ອງເພິ່ນຍິ້ມ ຢາກຄ້າຍແຕ່ຍິ້ມ ຢາກຄ້າຍແຕ່ຕອນຍິ້ມເນາະ ຕາບໍ່ຄ້າຍ ແມ່ນ ບ່າວຈັນກໍວ່າບໍ່ໄດ້ຄືພີ່ນ້ອງເອີຍ ຄືຕອນເພິ່ນຍິ້ມຊື່ໆເນາະ ຕອນຍິ້ມກໍບໍ່ຄືປານໃດຫັ້ນ. ເມຍບ່າວຈັນບໍ່ງາມ. ເອີຍ ເອົາ ພີ່ນ້ອງເອີຍເນາະ ແມ່ນ້ອງເຊີເພິ່ນໂຕບິດໂຕບ້ຽວເບິດແລ້ວທາງນັ້ນເນາະ ມີແຕ່ຄົນຍ້ອງວ່າລາວງາມເນາະ. ເອົາ ໂອເຄ ຈ້າອີ່ຫຼ້າ ເມືອເຮັດແນວກິນຊະເດີ ດຽວບ່າວໄປຫານ້ຳອຸ່ນກິນກ່ອນ ສຽງຊິບໍ່ມີແຫຼະ. ໂດຍ ເອົາ ສະບາຍດີ. ໂອເຄ ບາຍບາຍເນາະ. ນ້ອງລຽງຄົນງາມພີ່ນ້ອງເອີຍເນາະ ອາຍຸ 13 ປີເນາະ ນ້ອງເພິ່ນກະກຳລັງໄດ້ດຽງສາພີ່ນ້ອງເອີຍເນາະ ເວົ້າຈາກະບາງເທື່ອອາດຈະກະລ່ອນປິ່ນປ່ອນແດ່ໜ້ອຍໜຶ່ງເນາະ ກະພາສາເດັກນ້ອຍພີ່ນ້ອງເອີຍ ຢ່າຖືສານ້ອງເພິ່ນເດີເນາະ. ຫຼັກໆແລ້ວເຮົາມາຊ່ອຍນ້ອງເພິ່ນໃຫ້ມີການເປັນຢູ່ທີ່ດີຂຶ້ນພີ່ນ້ອງເອີຍເນາະ ກະຖືວ່າເປັນຊີຣີອີກເລື່ອງໜຶ່ງເນາະ ອາດຊິມີເລື່ອງມ່ວນເລື່ອງບໍ່ມ່ວນເດີພີ່ນ້ອງເດີເນາະ ກະເບິ່ງນຳກັນພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຕິດຕາມເບິ່ງຊີຣີເລື່ອງໃໝ່ອີກເນາະ ຊິພົບຊິພໍ້ຄອບຄົວໃດອີກ ຕິດຕາມກັນເນາະ ຍາວໆ ພີ່ນ້ອງເນາະ. ຄລິບນີ້ທາງບ່າວຈັນຂໍໂຕກ່ອນເດີ ຫາສົດນ້ຳຮ້ອນກ່ອນ. ໂອ້ຍ ບໍ່ໄຫວແລ້ວພີ່ນ້ອງເອີຍເນາະ ສຽງບໍ່ມີນະ ໄປ.